ທຸກຄົນ ເຮົາເຫັນງູສິງ ເຫັນບໍ່? ໂອ້ຍ ງູສິງ. ໄປລະ. ໄດ້ຍິນສຽງກະຮອກຮ້ອງ ເຫັນບໍ່? ບ່ອນໃດມີຕົ້ນໄມ້ໃຫຍ່ ມັນຈະມີສັດ. ໜ້າຝົນແບບນີ້ ສິ່ງທີ່ຂໍ້ຄວນລະວັງກໍຄື ງູຂຽວເດີທຸກຄົນເດີ. ງູຂຽວມັນຈະອາໄສຢູ່ເນາະ ຕ້ອງລະວັງໜ້ອຍໜຶ່ງ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວເນາະ ເກືອບຈະລືມປ່າໄປແລ້ວ ຫຼັງຈາກບໍ່ໄດ້ເຂົ້າປ່າມານານແສນນານ. ມື້ນີ້ເຮົາເຂົ້າມາປ່າພີ່ນ້ອງເອີຍ ເຂົ້າມາປ່າ ເລາະພູເລາະປ່ານີ້ແຫຼະ. ແຕ່ວ່າຈຸດປະສົງຫຼັກໆ ກໍຄືຊິໄປຕາມຫາຄວາຍນະ ຕາມຫາຄວາຍຢູ່ປ່ານີ້ ແລ້ວກໍສ້ອມຮົ້ວເນາະ. ຮົ້ວມັນ ເຮົາລ້ອມແຕ່ປີກາຍນີ້ແລ້ວ ມັນເພໝົດເນາະ ມັນໂດກ ໄມ້ໂດກແລ້ວມັນຫັກໝົດນະ. ແຕ່ບ່ອນໃດທີ່ຄວາຍອອກໄດ້ ເຮົາກໍຊິມາສ້ອມ. ນີ້ຄືຈຸດນີ້ ມັນເພໝົດ. ນີ້ຄືຮົ້ວເກົ່າຂອງເຮົາເດີທຸກຄົນ ເຮົາຊິໄປສ້ອມຮົ້ວນະພີ່ນ້ອງ. ໂອ້ ມັນເພໄປໝົດເລີຍ ຫຼັງຈາກຕາກແດດຕາກຝົນມາເນາະ. ເຮົາຊິຂຶ້ນໄປເທິງພຸ້ນ ແລ້ວກະຊິໄປສ້ອມຮົ້ວກັນ ຮົ້ວ ຮົ້ວ. ໜ້າຝົນແບບນີ້ ສິ່ງທີ່ຂໍ້ຄວນລະວັງກໍຄື ງູຂຽວເດີທຸກຄົນເດີ. ງູຂຽວມັນຈະອາໄສຢູ່ເນາະ ຕ້ອງລະວັງໜ້ອຍໜຶ່ງ. ໂອ້ ບໍ່ໄດ້ມາປ່າດົນເນາະ. ນີ້ຄືຂອບເຂດບໍລິເວນດິນຂອງເຮົານະ. ຈຸດນີ້ຄືເຮົາບໍ່ໄດ້ຖາງ ຍ້ອນວ່າມັນມີຕົ້ນໄມ້ໃຫຍ່ເນາະ ປະໄວ້. ຕັ້ງແຕ່ຫ້ວຍນີ້ເປັນເຂດແດນເຮົາ ໂອ້ນ ໄປຈຳບ້ານສວນເລີຍ. ຄືແບບນີ້ເຮົາບໍ່ໄດ້ລ້ອມ ຍ້ອນວ່າມັນເປັນແບບວ່າມັນເປັນດອຍນະ ມັນເປັນຕາຝັ່ງນະ ບໍ່ສາມາດລົງມາໄດ້. ນີ້ເຮົາເຈີຂອງແທ້ແລ້ວທຸກຄົນ ເຫັດລິນຈື່. ຄົນຫວຽດນາມເຂົາຊື້ນະ ໂລໜຶ່ງປະມານ 3-4 ແສນກີບນີ້ແຫຼະ. ນີ້ ເຂົາໄປເຮັດນ້ຳຊາ ເຮັດຊານະທຸກຄົນ ຕົ້ມໄປຕາກແຫ້ງໆ ເອົາໄປເຮັດນ້ຳຊາ ຊົງນ້ຳຊາກິນ ຈະມີລົດຊາດຫອມໆ. ເຮົາກໍມາສ້ອມຮົ້ວແບບນີ້ ຄືເຮົາລ້ອມແບບງ່າຍໆ ເນື່ອງຈາກວ່າມັນຈະເປັນຕາຝັ່ງນະ ລ້ອມເຜື່ອໄວ້ຊື່ໆ ທີ່ຈິງມັນຊິບໍ່ລົງມາດອກແບບນີ້. ບໍ່ຮູ້ວ່າຄວາຍມັນອອກໄປທາງໃດທຸກຄົນ. ມັນຂຶ້ນມາພີ້ເນາະ ມັນບໍ່ອອກດອກ ແຕ່ວ່າມັນຢ້ານມັນຊິອອກນະ ເພາະວ່າທາງນີ້ເຂົາເຮັດໄຮ່ ເຫັນບໍ່? ທາງນີ້ເປັນໄຮ່ຂອງຊາວບ້ານນະ ເວລາກໍລະນີວ່າຄວາຍເຂົ້າໄປກິນເຂົ້າເຂົາຊີ້ນະ ເຮົາກໍຕ້ອງໄດ້ແທນ ໄດ້ໃຊ້ໜີ້ເຂົາເດ້ ໜັກເນາະ ກໍເລີຍວ່າປ້ອງກັນໄວ້ ມາເບິ່ງ ເພາະວ່າເຮົາປ່ອຍແບບທຳມະຊາດເດ້ຢູ່ພີ້ນະ ລ້ຽງແບບທຳມະຊາດພີ່ນ້ອງເອີຍ. ນີ້ເຂດນີ້ເຮົາບໍ່ຖາງເນາະ ເພາະມັນມີຕົ້ນໄມ້ໃຫຍ່ ມີຕົ້ນໄມ້ໃຫຍ່ປົນ ມັນຊິເສຍເນາະ. ໂອ້ ເຫັນຮອຍໂຕຟານພີ່ນ້ອງນີ້ ໂຕຟານນະ ໝູປ່າບໍ ບໍ່ຈັກ ໝູປ່າເນາະພີ່ນ້ອງ. ໂອ້ ຮອຍໝູປ່າໄດ້ເຫັນບໍ່ນີ້? ມີໝູປ່າຜ່ານໄດ໋ນີ້. ທຸກຄົນເຫັນບໍ່? ຄືຊ່ວງນີ້ມັນມີລະດູທີ່ຫາໜໍ່ນະ ໜໍ່ໄມ້ອອກບັກຫຼາຍ ເຫັນບໍ່? ໜໍ່ໄມ້ ໜໍ່ໄມ້. ໂອ້ ສະອອນພີ່ນ້ອງເອີຍ. ແຕ່ວ່າຢູ່ພີ້ມັນມີຫຼາຍໂພດ ມີຫຼາຍກໍເລີຍວ່າກາຍເປັນແບບຂອງທຳມະດານະ ບໍ່ມີຜູ້ໃດຫາ. ເພາະວ່າປ່າຢູ່ພີ້ປະມານ 50% ນີ້ຈະເປັນປ່າໄຜ່ແບບນີ້ແຫຼະທຸກຄົນເອີຍ. ນີ້ ໜໍ່ ໜໍ່ ໜໍ່. ໂອ້ ຢາກໃຫ້ອັນນາງອັນອູ່ຫຼອງຊານມາພີ້ເດ້ເນາະ ຊ່ວງນີ້. ໂອ້ ມີຫຼາຍພີ່ນ້ອງ. ນີ້ຈະມີໂຕດ້ວງກິນ. ດຽວອີກບໍ່ກີ່ເດືອນ ເດືອນໜ້າກໍຊິໄດ້ຫາລົດດ່ວນແລ້ວ. ຊ່ວງນີ້ກໍກຳລັງເຂົ້າແລ້ວ ແຕ່ຍັງນ້ອຍໆຢູ່ ຍັງບໍ່ໃຫຍ່ເທື່ອ. ນີ້ໃກ້ຊິອອກຈຸດທີ່ສວນເຮົາຖາງສວນໄວ້ເນາະ. ໂອ້ ເຮົາເປັນຫຍັງເຮົາຄືບໍ່ຂຶ້ນມາທາງໄຮ່? ມັນຕຶບແລ້ວນະ ມັນຕຶບເກີນແລ້ວ. ເຮົາປູກຫຍ້າໂລຊີ ແລ້ວກໍບວກກັບຫຍ້າທີ່ມັນເກີດຂຶ້ນເອງຕາມທຳມະຊາດເດ້ ພຽງຫົວແລ້ວ ຖ້ວມຫົວແລ້ວນີ້ ແລ້ວຂຶ້ນມາບໍ່ໄດ້. ໂອ້ຍ ນີ້ສວນເຮົາ ສວນທີ່ເຮົາປູກຫຍ້າໂລຊີນີ້ແຫຼະ ລ້ຽງຄວາຍລ້ຽງງົວປີນີ້. ປີນີ້ເຮົາຊື້ໄປຫ້າໂຕ ໂຕຄວາຍເນາະ ແລ້ວປີໜ້າຖ້າມີເງິນຂາຍພຽງພໍ ເຮົາກໍຊິຊື້ອີກ. ນີ້ ແບບນີ້ມັນກິນດີສຸດເດ້ ໃບໄຜ່ ໃບແຂມນີ້ ນີ້ ໂອ້ ຂອງດີຂອງມັນເລີຍ. ໂອ້ ບໍ່ໄດ້ຂຶ້ນມາເຫິງໆ. ໂອ້ ນີ້ເຫັນບໍ່ ຫຍ້າທີ່ເຮົາປູກນະ ເອົາທາງນີ້ ມັນຂຶ້ນໄດ້ບໍ່ຂຶ້ນໄດ້ພີ່ນ້ອງ. ໂອ້ ວິວເມືອງບໍ່ແກ້ວ. ຂ້ອຍໜ້າຈະບໍ່ມາຮອດຈຸດນີ້ເທື່ອພີ່ນ້ອງ. ໂອ້ ເປັນອາຫານຊັ້ນດີຂອງມັນເລີຍນີ້ ເຫັນບໍ່? ນີ້ແຫຼະມັນຂຶ້ນກິນ ໃຫ້ມັນກິນຈົນແຫ້ງແລ້ວກະ ພໍລະດູຊ່ວງເດືອນ 4 ເຮົາກໍເຜົາອີກ ແລ້ວກໍໃຫ້ມັນອອກອີກນະ. ໂອ້ ສູງເລີຍ. ໄດ້ຍິນສຽງກະຮອກຮ້ອງ ເຫັນບໍ່? ບ່ອນໃດມີຕົ້ນໄມ້ໃຫຍ່ມັນຈະມີສັດ. ທີ່ຮ້ອງຢູ່ນີ້ເປັນສຽງກະຮອກເດີພີ່ນ້ອງເດີ. ນີ້ຄືຕົ້ນໝາກພະເຈົ້າຫ້າອົງ. ເຮົາຮັກສາມັນໄວ້ ຮັກສາຢູ່ໃຕ້ການດູແລຂອງເຮົາ ເພາະມັນໃກ້ພື້ນທີ່ຂອງເຮົາ ເປັນດິນຂອງເຮົາຫັ້ນນະ ກໍເລີຍວ່າບໍ່ມີຜູ້ໃດມາຖາງໄດ້ເນາະ. ແທນທີ່ເຮົາຊິຖາງຫັ້ນ ເຮົາກໍເລີຍວ່າ ຮັກສາມັນໄວ້ ໃຫ້ລູກໃຫ້ຫຼານເບິ່ງ. ເປັນໃຫຍ່ໆແບບນີ້ຫາຍາກຫຼາຍພີ່ນ້ອງ. ໂອ້ ເຫັດ ຕອນແລກເຮົາຂຶ້ນໄປຮອດສວນເຮົາແລ້ວ ບ່ອນເຮົາປູກຫຍ້າ ແຕ່ວ່າມັນຕຶບເນາະ ອອກໄປບໍ່ໄດ້ ກໍເລີຍກັບຂຶ້ນມາພີ້ອີກ. ໂອ້ ນີ້ໝາກພະເຈົ້າຫ້າອົງກຳລັງຕົກພີ່ນ້ອງ. ນີ້ າຈະເອົາໄວ້ໂຕນີ້ແຫຼະ ໄວ້ຕາກແຫ້ງໄວ້ ແຕ່ລະປີ ແຕ່ລະລະດູມັນກໍໝູນວຽນກັບມາພີ່ນ້ອງເອີຍ ເວລາຜ່ານໄປໄວອີ່ຫຼີ. ໂອເຄທຸກຄົນເນາະ ຕອນນີ້ເຮົາກໍມາສ້ອມຮົ້ວເປັນທີ່ລຽບຮ້ອຍແລ້ວເນາະ. ຖ້າສັງເກດເບິ່ງດີໆ ໂຕນີ້ຈະເປັນເສັ້ນທາງເກົ່າ ເມື່ອປະມານ 30 40 ປີທີ່ແລ້ວນະ ເປັນເສັ້ນທາງເກົ່າ ເຫັນບໍ່? ມັນເປັນເສັ້ນທາງ ທາງເດີນເດ້ ແບບວ່າແຕ່ກີ້ເຂົາໃຊ້ມືຂຸດເອົານະ. ມັນຈະມີບ້ານເກົ່າ ຈະມີໝູ່ບ້ານຮ້າງເນາະ ແຖວນີ້ ແຖວໆນີ້ນະ ຢູ່ແຖວນີ້ເນາະ ກໍເລີຍວ່າມີເສັ້ນທາງເກົ່າທີ່ເຂົາເດີນໄປມາຫາສູ່ກັນສະໄໝແຕ່ກີ້. ໂອເຄ ໂອເຄ ຕອນນີ້ໄປຕາມຫານ້ອງຄວາຍກັນ ໜ້າຈະກັບໄປສວນພຸ້ນແຫຼະທຸກຄົນ. ຄືທຸກຄົນ ຕອນນີ້ໝົດແຮງແລ້ວ ເນື່ອງຈາກວ່າເຮົາຂຶ້ນດອຍ ຂຶ້ນດອຍ ຂຶ້ນພູຕະຫຼອດເນາະ. ໂອ້ ລືມເອົານ້ຳມາແລ້ວກໍໝົດແຮງ ຫານ້ອງບໍ່ເຫັນ ຫານ້ອງຄວາຍບໍ່ເຫັນເນາະ. ສົງໄສມັນໜ້າຈະກັບໄປທາງບ້ານສວນແລ້ວພີ່ນ້ອງ. ເຮົາລອງຊິອອກໄປທາງພຸ້ນ. ນີ້ແຫຼະທຸກຄົນເອີຍ ການລ້ຽງຄວາຍຢູ່ບ້ານນອກບ້ານນາ ເຂົາຊິລ້ຽງແບບນີ້ແຫຼະ ປ່ອຍຕາມທຳມະຊາດເນາະ. ນີ້ກໍຄືເຮົາປູກຫຍ້ານີ້ ເຫັນບໍ່? ຫຍ້າລູຊີ ມັນກໍຂຶ້ນຢູ່ເດ້. ບໍ່ຮູ້ວ່າຊິອອກໄປໄດ້ບໍ່ ມັນຕຶບໂພດນະ ບໍ່ໄດ້ມາດົນລະ. ໂອ້ ໂອເຄທຸກຄົນ ໂອເຄ ໂອເຄ ນີ້ສວນເຮົາຢູ່ພີ້. ສົງໄສມັນໜ້າຈະກັບໄປແລ້ວແຫຼະພີ່ນ້ອງ. ເມື່ອຍ ບໍ່ໄຫວ ບໍ່ໄຫວ. ມັນຕຶບ ມັນຕຶບ. ນີ້ຫຍ້າ ຫຍ້າຕົວເຮົາປູກກໍມີສ່ວນຂຶ້ນໄດ້ ບໍ່ຂຶ້ນໄດ້ລະ. ເຮົາກໍຫວ່ານ ຫວ່ານເອົານະ ຊ່ວງນີ້ນະ ຫວ່ານຊ່ວງໜ້າຝົນເນາະ. ຂຶ້ນໜ້ອຍ ສ່ວນຫຼາຍມັນຕາຍໝົດ. ສົງໄສອັນເມັດມັນຖືກຕົວມົດມັນຫຍັງກັດໄປໝົດນະ. ໂອເຄ ໂອເຄ. ທຸກຄົນເຮົາເຫັນງູສິງ ເຫັນບໍ່? ໂອ້ຍ ງູສິງ. ໄປລະ ເຫັນງູສິງ ສົງໄສມັນນອນຢູ່. ລົບກວນ ລົບກວນ. ຫາທາງອອກບໍ່ເຫັນເວີຍ. ຕອນນີ້ອອກມານຳຫ້ວຍແລ້ວພີ່ນ້ອງເອີຍ. ໂອ້ ກ້ອງ ໂອ້ ຫິວນ້ຳຫິວເຂົ້າ. ທຸກຄົນ ເຮົາອຸດສ່າຂຶ້ນປ່າຂຶ້ນດອຍໄປຕາມຫາມັນ ສຸດທ້າຍມັນກັບມາພີ້ແລ້ວ. ທຸກຄົນເຫັນບໍ່? ພຸ້ນ ດຽວຊິຊູມໃຫ້ເບິ່ງເດີ. ພຸ້ນ ພຸ້ນ ເຫັນບໍ່? ເຫັນຫຼັງຂາວໆ ນັ້ນຈະເປັນຄວາຍດອນຂອງເຮົາ. ໂອ້ ມັນກັບມາພີ້ແລ້ວ. ດຽວຊິຊູມໄປເບິ່ງ. ນັ້ນໆໆ ເຫັນບໍ່? ພຸ້ນ. ກັບມາແລ້ວ ເຮົາສ່ອງເບິ່ງໄກໆພຸ້ນ ເຮົາເອົາກ້ອງຊູມເອົາ. ຄືຕອນນີ້ນີ້ໝາກລຸງ ມະລະກໍຂອງເຮົາເນາະ ສາວຄູປູກໄວ້ເລີ່ມເປັນໝາກແລ້ວເດີພີ່ນ້ອງເອີຍ. ເຈົ້າຂອງມັນຍັງບໍ່ເຫັນເທື່ອ ສອງຕົ້ນ ນີ້ໄດ້ຕົ້ນໜຶ່ງ ນີ້ ແລ້ວກໍໝາກເຜັດນີ້ຖືກອັນກະຕ່າຍ ກະຕ່າຍຂອງອາກີນ້ອຍກິນໝົດເນາະ. ອາກີນ້ອຍມາລ້ຽງຢູ່ພີ້ສອງສາມມື້ແລ້ວກໍຕາຍໝົດ. ນີ້ຍັງແຕ່ມະເຂືອ ອັນນີ້ສາວຄູປູກເດີ ນີ້ເປັນໝາກແລ້ວ ມະເຂືອຍາວ. ໂອ້ ແລ້ວກໍເຮົາກໍກ້າເບ້ຍໝາກມີ້ໄວ້ ເຫັນບໍ່? ໝາກມີ້ນີ້ໂຕໜູມັກກິນນະ ມັນມີໝາກເນາະ ມັນມີແກ່ນຂອງມັນເດ້ ມີແກ່ນຢູ່ໃນນີ້ແລ້ວມັນມັກແກະກິນນະ. ກໍເລີຍວ່າບໍ່ໄດ້ໄປປູກ ໄປປູກຫ້າຫົກຕົ້ນກໍກິນໝົດ ກໍເລີຍກ້າໄວ້ແບບນີ້ແຫຼະ. ແລ້ວກໍນີ້ ເຮົາປູກອັນໝາກກ້ຽງ ໝາກກ້ຽງຕົ້ນໜຶ່ງໄວ້ຢູ່ໃນສວນ ໃກ້ໆຕູບເຮົາ ເພື່ອເວລາຫິວໆກໍເດັດກິນເລີຍ. ໂອ້ ໂອ້ ເມື່ອຍແຮງພີ່ນ້ອງ ບໍ່ໄດ້ຂຶ້ນປ່າຂຶ້ນດອຍດົນໆ ແລ້ວກໍແຮງໝົດ. ພຸ້ນມັນສະໜຸກກິນສຸດ ເຮົາເລີຍອຸດສ່າໄປຕາມຫາມັນພີ່ນ້ອງເອີຍ.